ອ້າວ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາພົບກັບພານເຕີງຄົນໂກ້ ສຸລິໂຍບ້ານທ່າ ພີ່ນ້ອງເອີຍ. ມີຕັ້ງແຕ່ໂກ້ໄປໜ້າ ເງິນຊິໃຊ້ກໍຫາເອົາເອງ. ມື້ນີ້ເຂົ້າປ່າຫາກິນຄືເກົ່າພີ່ນ້ອງ, ມື້ນີ້ຊິໄປກູ້ກັບດັກເຮົາຢູ່ເທິງນີ້. ເນື່ອງຈາກວ່າເຮົາໄປມື້ວານນີ້ ເຫັນໝູມັນຂ້າມມາຫຼາຍເລີຍ ກັບດັກໝົດກ່ອນ. ຊິໄປກູ້ກັບດັກແລ້ວບາດນີ້. ໂຕເຮົາໃສ່ມື້ເຮົາໝານນັ້ນ ແນວມາພີ້ ເບິ່ງແນວເຮົາໝານນະ. ເຮົາຊິໄປກູ້ຈັກໜ່ອຍພີ່ນ້ອງເອີຍ ປະມານສີ່ຫຼັງນີ້ແຫຼະ. ອ້າວ ແລ້ວກໍສະບາຍດີ FC ທັງຜູ້ເກົ່າ ແລະ ຜູ້ໃໝ່, ທັງຜູ້ຢູ່ໃກ້ ແລະ ຢູ່ໄກ, ທັງຜູ້ງາມ ແລະ ຜູ້ຂີ້ຮ້າຍ, ທັງຜູ້ສູງ ແລະ ຜູ້ຕ່ຳ, ທັງຜູ້ດຳ ແລະ ຜູ້ຂາວ, ທັງຜູ້ຍາວ ແລະ ຜູ້ສັ້ນເດີພີ່ນ້ອງເດີ. ແລ້ວກໍສະບາຍດີທັງຜູ້ລວຍ ທັງຜູ້ຈົນ ແບບເກົ່າ ແລະ ຄົນຜູ້ເກົ່າຕ້ອງເວົ້າແບບເກົ່າພີ່ນ້ອງເອີຍ, ມັນປ່ຽນບໍ່ໄດ້ດອກ. ມາຜູ້ດຽວຄືເກົ່າ. ມື້ນີ້ຢາກລົມພີ່ນ້ອງ ມື້ນີ້. ລົດຈັກປະຢູ່ລຸ່ມພີ່ນ້ອງເອີຍ, ແມ່ນແຕ່ວ່າຍ່າງມາ ກູ້ກັບແລ້ວ ຊິຫາຢູ່ຫາກິນຄືເກົ່າຫັ້ນແຫຼະ. ຍຸງຫຼາຍມາຊ່ວງນີ້ພີ່ນ້ອງເອີຍ. ນັ່ງພັກຜ່ອນໜ້ອຍໜຶ່ງ ຊິຍ່າງໄປຕໍ່ອີກ. ຍັງປະມານ 1 ຫຼັກ ຫຼືວ່າ 1 ກິໂລ ຊິຮອດກັບເຮົານະ. ໂອ້ ຍຸງຫຼາຍເນາະ. ໄປມື້ວານນີ້ກໍໝານຢູ່ພີ່ນ້ອງເອີຍ, ໝານກະຮອກ ໃສ່ກໍໃສ່ກັບແດ່. ສຳລັບເຮົາ ໝານກະຮອກນີ້ກໍຖືວ່າສຸດຍອດໂອລະນໍເລີຍພີ່ນ້ອງເຮົານີ້. ຫຼາຍໆຄົນກໍຄືວ່າໄປຫາທີມງານພານເວີນ ພານປະຫຼາດແດ່ ພານສູນແດ່. ອີກບໍ່ດົນພີ່ນ້ອງ ໃຫ້ມັນແດດໆກ່ອນ. ອັນນີ້ຫາກະແດດປະມານ ບໍ່ແມ່ນແດດດອກ ຝົນບໍ່ຕົກ ແຕ່ບໍ່ແດດ ມັນເປັນເອົາໆ ເປັນເງົາໆ. ຖ້າສຸຂະພາບແຂງແຮງ ມີເງິນມີຄຳໃຊ້ ກໍຊິລຸຍເມືອງທ່າວັງທອງຄືເກົ່າແຫຼະ. ເວົ້າຫຼາຍເທື່ອກໍບໍ່ໄດ້ໄປຈັກເທື່ອພີ່ນ້ອງເອີຍ, ມັນບໍ່ແມ່ນງ່າຍ. ເພື່ອຊິໄປໄດ້ກໍປະມານ 300-400 ກວ່າກິໂລຄວາມໄກ. ມັນກິນແຕ່ເຫິງເລີຍ ແຕ່ກະທິ. ໄດ້ກູ້ແລ້ວ. ກູ້ຮຽບຮ້ອຍ ຫ້າຫຼັງ ຄິດວ່າສີ່ຫຼັງພີ່ນ້ອງ. ຮຽບຮ້ອຍ ເຮົາກູ້ແລ້ວຊິເລາະໄປພຸ້ນແຫຼະ ລຸ່ມໆທີ່ເຮົາໃສ່ມື້ວານແຫຼະພີ່ນ້ອງ. ແຕ່ວ່າຈັກຊິໃສ່ໄດ້ຫຼືບໍ່ ຖ້າບໍ່ເມື່ອຍກໍແມ່ນໃສ່ພີ່ນ້ອງເອີຍ. ຄັນເມື່ອຍກໍແມ່ນບໍ່ໃສ່ ບໍ່ຄຸມຕົວເອງດອກ. ບໍ່ໄດ້ເຂົ້າຂີ້ໝ້ຽງເລີຍ ແມ່ນເຂົາວ່າເລີຍ ຫາຍັງຄືເກົ່າ ບໍ່ເຂົ້າໝ້ຽງ. ໄປຕໍ່ເລີຍພີ່ນ້ອງ ບາດນີ້ ລົດຈັກບໍ່ສາມາດມາໄດ້ເລີຍ ຢາງນ້ຳກໍມາບໍ່ໄດ້ ເມີນ. າະຂຶ້ນມາຮອດເທິງ ມັນລົມແຮງເລີຍ ເຮີ້ຍ. ເຫິງເລີຍບໍ່ໄດ້ມາເທື່ອນີ້ພີ່ນ້ອງ. ຊຸດເຮົາເຜົາໝູຊຸດກ່ອນ. ມີຝົນຝອຍ ມີຝົນ. ຫາຫຍັງ? ໄດ້ບໍ່? ຂຽດມາແຕ່ພຸ້ນ ເຮົາໃສ່ປະມານ 10 ລັງ ໃສ່ພຸ້ນ. ເປັນອັນໃສ່ກັບອົ້ນກໍໄດ້ ເພາະວ່າອົ້ນມັນຫາກິນໄມ້ໄຜ່ຄືກັນ. ວ່າຊິໃສ່ກັບອັນໝູຢູ່ລຸ່ມພີ່ນ້ອງເອີຍ ຄົນມາຫາເຫັດຫຼາຍ ແລ້ວຢ້ານເຂົາລັກ ກໍເລີຍບໍ່ໄດ້ໃສ່. ແຕ່ໝູກໍບໍ່ທັນລົງປານໃດດອກແຖວນີ້ ສ່ຽງອີ່ຫຼີພີ່ນ້ອງເອີຍ. ແຕ່ວ່າເຮົາໃສ່ກັບອັນອົ້ນໄວ້ ເຮົາເລາະໃສ່ບາງໜຶ່ງ ປະມານອັນ 10 ກວ່າລັງເຮົາໃສ່. ຈັກໜ່ອຍຊິເລາະໄປຕໍ່ພີ່ນ້ອງ ຫາຕັດຫວາຍ ຫຼືວ່າຫານົກຫາຫຍັງແຫຼະພີ່ນ້ອງ ພໍໄດ້ແກ່ຫໍ່ເຂົ້າ. ເຈີນົກຈັ່ງນັ້ນກໍແມ່ນໄອແຫຼະບາດນີ້ ບໍ່ສົນແຫຼະ ລົມແຮງໆ. ໂອ້ ລົມຕະຫຼອດເລີຍ ລົມ. ໄດ້ແບບນີ້. ລົມຂະໜາດພີ່ນ້ອງເອີຍ. ເຮົາໄອໃສ່ນົກໄດ້ສອງໂຕສາມໂຕເລີຍພີ່ນ້ອງ. ລົມແຮງອີ່ຫຼີ ດັກເບິ່ງຄົນອັນຫາເຫັດຫຼາຍໆນີ້ ຢ້ານວ່າເຂົາອັນລັກແຮ້ວເຮົາ. ລົມ ເອີຍ ໄປຕໍ່ບໍ່ໄຫວພີ່ນ້ອງ ລົມແຮງອີ່ຫຼີເນາະ. ໄດ້ນົກສາມໂຕ ໄອໃສ່ພີ່ນ້ອງເອີຍ ບາງໜຶ່ງ ເຈີຄົນໄປຫາເຫັດຫຼາຍ ໂອ້ຍ ບໍ່ຈັກຜູ້ຍິງຜູ້ຊາຍ ເຮົາເລີຍໄດ້ກູ້ກັບ ບໍ່ໃສ່ ຢ້ານເຂົາລັກ. ໂອ້ຍ ໜັກກັບພໍແຮງ. ມາລົມເນາະ. ໄປທາງໃດເປັດ ລົມໆ ແບບຊີ້. ຊິໄປຕໍ່ກໍມັນລົ້ມພີ່ນ້ອງເອີຍ. ເຮົາຊິໄປຕໍ່ພັດລົ້ມແຮງອີ່ຫຼີຫຼໍ. ຢ້ານກົກໄມ້ລົ້ມທັບຫົວ. ໜຶ່ງຄົນໄປຫາກິນຫຼາຍເລີຍ ເຂົາຫາກິນຫາເຫັດເລີຍມັນ. ໂອ້ ນີ້ເຮົາມາເຮົາໄອໃສ່ນົກເນາະ ໄດ້ສາມໂຕເນາະ ບໍ່ໄດ້ກິນຢູ່. ເອົ້າ ບໍ່ວ່າກັນພີ່ນ້ອງ ພໍໄດ້ຍົວະເຂົ້າລົງຄໍ. ໄດ້ໝາກໄມ້ປ່າພີ່ນ້ອງ ບໍ່ຫຼາຍດອກ ຖ້າປີ້ງນົກ. ໄປຕໍ່ກໍບໍ່ໄດ້ພີ່ນ້ອງ ຄົນອອກຫຼາຍມື້ນີ້ ແລ້ວກໍລົມພ້ອມ ເຮົາເລີຍບໍ່ກ້າໃສ່ກັບ ຢ້ານເຂົາລັກ. ໂອ້ຍ ມັນມາລົມເດີ. ໄປທາງໃດໄດ້ພີ່ນ້ອງ ມາລົມໄດ້ລົມດີ ໂອ້ຍ. ເອົາແຈ່ວນີ້ໃຫ້ກິນ ເອົ້າ ເຈົ້າປ່າເຈົ້າເຂົາເອີຍ ເປັນໂຊກເຫັນໝານເທື່ອ ຢາກຮ້າຍແລ້ວບາດນີ້. ເບິ່ງໄປ ຊິໃຫ້ກິນຕັບໃຫຍ່. ລົມໄດ້ລົມດີແທ້. ທຳມະຊາດນີ້ ບັດຝົນບັດລົມພີ່ນ້ອງ. ເມື່ອຍໄປພີ່ນ້ອງ ໂອ້. ຄັນຄົນບໍ່ໄປນີ້ໄຄແດ່ພີ່ນ້ອງ ອັນນີ້ຄົນໄປຫຼາຍ. ຫິວເຂົ້າແຕ່ເຊົ້າ ມາແຕ່ເຊົ້າພີ່ນ້ອງ ແລ້ວກາຍເວລາກິນເຂົ້າບໍ່ແຊບ. ມັນເນາະ ພີ່ນ້ອງ. ຄືເກົ່າກັບຄົນໄທເນາະ ຄົນໄທກໍຢ້ານຄົນລັກ. ລົມໆ ເອີຍ ໄປເນາະ ກິນແລ້ວ ແລ້ວຍ່າງລົງຕໍ່ບາດນີ້ ພຸ້ນແຫຼະ ຮອດລົດຈັກພຸ້ນແຫຼະ ຍັງປະມານ 2 ກິໂລ ຮອດລົດຈັກ. ໂອ້ ເອີ ຢ່າງລົດຈັກເຂົາຄືຊິຂຶ້ນບໍ່ໄດ້ ຢູ່ໃນນີ້ແຫຼະ ໄປບໍ່ລອດ. ຄົນມາຫຼາຍອີ່ຫຼີ ຄົນມາ. ເອີ ນີ້ກໍຄັນໜຶ່ງ ໄປບໍ່ລອດຄັບ. ຂຶ້ນໄດ້ແຕ່ຊ່ຳນີ້ແຫຼະ ເຫຼືອຢູ່ເລີຍ. ນີ້ຢາງລັດນີ້ຄັບ ເອີຍ ນີ້ກໍຍັງມາໄດ້. ພຸ້ນແຫຼະ ລົດເຮົາຢູ່ຖຽງພຸ້ນແຫຼະ. ໂອ້ ໂຫ ສັ້ນມາສັ້ນ ຊິເປັນຄົນຫວຽດ ຫວຽດ ປາຍຫວຽດ. ໂອ້ ເພິ່ນບືນຂຶ້ນນີ້ກໍພໍແຮງແລ້ວ. ຂະໜາດລົດເຮົາສະເຕີໃຫຍ່ ຢາງອັນນັ້ນຍັງຫຍ້ອມນະ ເພິ່ນຂຶ້ນມາ ໂອ້ຍ ໂອ້ ເນຍ ຖຽງກໍຢູ່ລຸ່ມໆເລີຍເນາະ ຈະໄດ້ກໍຮອດດອກຖຽງເຮົາ ຮອດຈັກແລ້ວ. ບ່ອນເກົ່າລະ ຢູ່ລຸ່ມນີ້ມີແຕ່ຖຽງ. ພວກມາຫາກິນບາງໜຶ່ງນີ້ ຄືບໍ່ຮູ້ວ່າຖຽງຢູ່ໃນນີ້ ຫຼືປະລົດຈັກຢູ່ລຸ່ມ. ເອົາ ພີ່ນ້ອງ ຊິໄດ້ເລາະກັບກ່ອນ ພັກເບິ່ງກ່ອນ ມື້ອື່ນມື້ຮື ຖ້າບໍ່ລົມ ຖ້າບໍ່ຝົນ ກໍຊິມາຫາກິນແບບເກົ່າຫັ້ນແຫຼະ.